ສະບາຍດີ FC ເໝິດທຸກຄົນນະ. ມື້ນີ້ກະຊິພາມາເບິ່ງເພິ່ນເຮັດບຸນ ຢູ່ວັດປ່າທາດຍາທ່ານຫຼັກຄຳເຈງ ບ້ານຕາແລວ ເມືອງຈຳພອນ ແຂວງສະຫວັນນະເຂດ ຄຸ້ມເກົ່າ. ຢູ່ວັດຍາທ່ານທົດສະກັນ ເພິ່ນເຮັດບຸນກະຖິນເນາະ ຢູ່ ເພິ່ນເລີ່ມຕັ້ງແຕ່ວັນທີ 25 ວັນທີ 26 ກໍເພິ່ນຈະໄດ້ຖວາຍກະຖິນນັ້ນແຫຼະ. ກໍຖ້າເບິ່ງນຳກັນເດີ. ມື້ນີ້ຊິເອົາບັນຍາກາດແບບກະກຽມງານບຸນໃຫ້ເບິ່ງວ່າເພິ່ນເຮັດເພື່ອແນ່ ຄູບາອາຈານເພິ່ນເຮັດເພື່ອແນ່. ບໍ່ໄດ້ເຮົາວັດແຕ່ເຫິງແລ້ວນະທຸກຄົນເນາະ. ເອົາ ຕິດຕາມເບິ່ງນຳກັນ ພໍ່ໃຫຍ່ແມ່ໃຫຍ່ທຸກຄົນທຸກທ່ານ ຕິດຕາມ. ແຕ່ລະມື້ນັ້ນຈະໄປໃສບໍ່? ໂອ້ຍ ແຕ່ລະມື້ກະຢູ່ບ້ານຢູ່ເຮືອນນັ້ນແຫຼະ ລ້ຽງງົວລ້ຽງຄວາຍນັ້ນແຫຼະ ສາມະເນນຈອນ. ແຕ່ເລີ່ມໄມ່ໄດ້ເຫັນກັນແຕ່ເຫິງເນາະ ໄດ້ເຫັນກັນແຕ່ເຫິງ FC ທຸກຄົນ. ມື້ນີ້ມາເຮັດຊ່ອຍເວເພິ່ນ ເຈົ້າກໍສູງເນາະດຽວນີ້ເນາະ. ສະບາຍດີຢູ່ຕິ? ສະບາຍດີຢູ່ໃດ໋ ສະບາຍດີຢູ່ພີ່ນ້ອງ ສະບາຍດີຢູ່ ສາມະເນນຈອນ. ຄະນະກຳມະການຜູ້ຊາຍນັ້ນມາຕາມເສັ້ນເດີ. ເຫັນແລ້ວນີ້ເຈົ້າບໍ່ມາຫາຂ້ອຍ. ແນວນັ້ນບໍ່ສາ ເທື່ອໜ້າຊິທຽວມາຫາຕະຫຼອດເດີ. ຄິດຮອດຄືເກົ່າຫັ້ນແຫຼະຈ້າ. ເພິ່ນກຳລັງເປາະຜັກຖີບຢູ່ ເພິ່ນຊິເຮັດນຳເຂົ້າປຸ້ນນະທຸກຄົນ. ຄົນກຳລັງມາເນາະ ຊາວບ້ານຕາແລວນະທຸກຄົນ ເພິ່ນກຳລັງມາກະກຽມນະ. ຖ້າຕິດຕາມຕອນຕໍ່ໄປ. ຍາມຄ່ຳຄືນ ປະດັບຜ້າຢູ່ທີ່ທາດຍາທ່ານຫຼັກຄຳເຈງເນາະ ເຮັດເວນຳຄູບາອາຈານ. ມື້ນີ້ກະເປັນມື້ວັນທີ 25 ຕອນແລງ ມື້ອື່ນວັນທີ 26 ກະເລີ່ມຕັ້ງແຕ່ຕອນເຊົ້າໆ ເພິ່ນກະຊິໄດ້ອັນນັ້ນເລີຍເດ້ທຸກຄົນເດ້. ເດ້ ເພິ່ນເອີ້ນນະ ເອີ້ນໃຫ້ເຮັດເວນຳແຫຼະ. ເອົາ ແນວເລີກະຖ້າຕິດຕາມເບິ່ງນຳກັນ ເພິ່ນປະດັບ ໂອ້ ງາມຫຼາຍ. ມື້ອື່ນມານຳກັນເດີທຸກຄົນເດີ ມາເອົາບຸນນຳກັນເດີ. ມື້ອື່ນກະເປັນມື້ອັນນ່າ ທອດຖວາຍກະຖິນນັ້ນແຫຼະທຸກຄົນເນາະ ຖວາຍທານເພິ່ນເລີ ຄືເພິ່ນວ່າຫັ້ນແຫຼະ ມາເອົາບຸນນຳກັນ ທຳບຸນຮ່ວມຊາດ ທຳບຸນຮ່ວມຊາດ ຕັກບາດຮ່ວມຄານນຳກັນນະ. ນີ້ແຫຼະ ທີ່ວ່າທີ່ບ້ານກະເບາະບຸນຈໍພຸ້ນເນາະ ຂໍໂທດຫຼາຍໆ. ນີ້ເຫັນບໍ່ ງາມບໍ່ທຸກຄົນ? ຂອບໃຈທີ່ວ່າຮັບຊົມ ແລ້ວກະຕິດຕາມກັນຕະຫຼອດມານະ ໄມ່ວ່າຈະເປັນທາງຢູທູບ ທາງເຟສບຸກ ແລ້ວກະຕິດຕາມຕະຫຼອດມານະ. ອັນນີ້ທີ່ບ້ານຂອບໃຈຫຼາຍໆເດີ ແລ້ວກະນີ້ແຫຼະ ໃຫ້ເບິ່ງນຳກັນຫຼາຍຄົນເນາະ ທາງພໍ່ທ່ານກຳລັງເບາະ ຄູບາອາຈານຕົກແຕ່ງເນາະ. ມື້ນີ້ແມ່ນແຕ່ງບ່ອນນັ່ງ ແລ້ວກະປະດັບປະດາແນ່ ເຄື່ອງສຽງ ແລ້ວກະອາສະນະຄູບາອາຈານ ນ້ຳດື່ມ ໂຕະຕັ່ງ ຄືເຮົາເຫັນເນາະ ຈັດສະຖານທີ່ຈົບງາມນະ. ຂອບໃຈທີ່ມາຮັບຊົມເບິ່ງທຸກຄົນທຸກທ່ານ. ຊ່ອງຢູທູບທິດບ້າງເປັນພາສາອັງກິດເນາະ ພິມເຂົ້າໄປແລ້ວກະບ້າງບ້ານນາ ບ້າງເປັນພາສາອັງກິດ ແລ້ວກະບ້ານນາເປັນພາສາໄທ. ຝາກຕິດຕາມໃນຕອນຕໍ່ໄປແດ່ເດີທຸກຄົນ. ໜຶ່ງ ສອງ ສາມ ຮັລໂຫຼ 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 ຮັລໂຫຼ. ຕອນນີ້ແມ່ນ 8 ໂມງແລ້ວນະ ປະດັບຜ້າຄູບາອາຈານຍັງບໍ່ທັນແລ້ວເນາະ ຍັງອີກເຕັນດຽວນີ້ແຫຼະ. ຄລິບນີ້ກະຊິປະມານສ່ຳນີ້ແຫຼະທຸກຄົນ ກະຖືວ່າກະກຽມກະສຳເລັດເນາະ ມື້ນີ້ຈົນຄ່ຳນະທຸກຄົນ ກະນອນວັດພ້ອມອີກ ເຜົາເຄື່ອງໃຫ້ເພິ່ນນະ. ຄລິບໜ້າຈຶ່ງມາພໍ້ກັນເມີ ຄລິບນີ້ກະມາຊ່ອຍເວວັດນະ. ຄລິບໜ້າມາພໍ້ກັນເມີ ຂອບໃຈທີ່ວ່າຮັບຊົມເບິ່ງວິດີໂອນີ້ເນາະ ກະກຽມບຸນກະຖິນວັດປ່າທາດນາທ່ານຫຼັກຄຳເຈງເນາະ. ເອົາ ເປັນເລີກະຖ້າຕິດຕາມໃນມື້ອື່ນ ມື້ອື່ນກະຄືເປັນມື້ອັນນະ ວັນທີ 26 ກະຄືເປັນມື້ທອດ ຫຼືວ່າຖວາຍກອງກະຖິນເນາະ. ເອົາ ຂອບໃຈ ຢູ່ດີມີແຮງທຸກຄົນທຸກທ່ານ ບຸນຄ້ຳນຳສູ່. ສະບາຍດີ.